ການສ້າງແຜນເກັບກຳໄລໄລຍະຍາວ. ສຳລັບຂ້ອຍໃນປັດຈຸບັນ, ຫຼຸດຜ່ອນຄວາມສ່ຽງລົງມາ, ມີເປົ້າໝາຍຊັດເຈນໃນໜຶ່ງມື້ວ່າ ຢາກເອົາກຳໄລ 10% 5% ຂອງຕົ້ນທຶນ. ຄືຂ້ອຍທີ່ເທຣດ binary option ແດ່, ເທຣດສະປອດແດ່, ຊື້ທອງຄຳກໍຊື້ເກັບໄວ້ຕັ້ງແຕ່ບາດໜຶ່ງ 30 ລ້ານ ກໍຂຶ້ນໄປ ບາດໜຶ່ງ 40 ບາດໜຶ່ງ 50 50 ປາຍ ກໍບໍ່ຂາຍ, ກໍກັບລົງມາກໍຍັງຊື້ສະສົມໄວ້. ເຮົາເຫັນພາບ ເອີ້ນວ່າຈິນຕະນາການໄວ້ເລີຍ, ເປົ້າຄວາມຊັດເຈນ ອີກ 2 ປີ ຫຼືວ່າອີກ 3 ປີ ເຮົາມີແຜນຢາກຊື້ຫັ້ນຊື້ນີ້ວ່າຊັ້ນຊະ. ຂ້ອຍເອງກໍມີແຜນ ຄືປີນີ້ກໍມີແຜນວ່າຢາກຊື້. ທຸກຄົນລໍລຸ້ນວ່າຊິເປັນອີ່ຫຍັງ. ກະແບ່ງເງິນສ່ວນໜຶ່ງເນາະ ໄດ້ຈາກການລົງທຶນ ຈາກການເກັບອອມ ກະເອົາໄປຊື້ ເອົາໄປລົງທຶນ ເອົາໄປຕໍ່ຍອດ. ອັນດັບໜຶ່ງ ໃຫ້ທຸກຄົນມີເປົ້າໝາຍຊັດເຈນກ່ອນ. ໄລຍະຍາວນີ້ຈັກປີ? 1 ປີ 2 ປີ 5 ປີ 10 ປີ ໃຫ້ມັນຊັດເຈນ ແລະ ຮັກສາເງິນທຶນໄວ້ໃຫ້ດີ. ການເທຣດສະປອດ ຊື້ບິດຄອຍເກັບໄວ້ຈັ່ງໃດ? ວິທີຮັກສາ ຊື້ທອງຄຳເກັບໄວ້ຈັ່ງໃດ? ຫຼືວ່າໃຜທີ່ເທຣດ binary ເທຣດທຸກມື້ ເຮັດຈັ່ງໃດເຮົາຈຶ່ງໄດ້ທຸກມື້? ກໍຄືການຫຼຸດຜ່ອນລົງມາເກັບມື້ລະໜ້ອຍ, ຫຼຸດຜ່ອນຄວາມສ່ຽງມື້ລະ 1 ຫຼຽນ 2 ຫຼຽນກໍໄດ້. ຕົ້ນທຶນເຮົາໜ້ອຍ ເຮົາກໍເກັບເອົາເທື່ອລະໜ້ອຍໄປກ່ອນ. ແນ່ນອນ, ຕົວໃດທີ່ຜົນຕອບແທນສູງ, ຄວາມສ່ຽງສູງ, ທຸກການລົງທຶນມີຄວາມສ່ຽງ. ໃຫ້ທຸກຄົນສຶກສາຫາຄວາມຮູ້ດີໆ ກ່ອນທີ່ວ່າຈະຕັດສິນໃຈເຂົ້າມາລົງທຶນເດີທຸກຄົນເດີ.